ສະບາຍດີທຸກຄົນ, ຕອນນີ້ຕິກສວນນາເນາະ ພາທຸກຄົນມາເລາະຢູ່ທີ່ເຮືອນຫັດຖະກຳໄຕລື ຢູ່ທີ່ບ້ານປ່າສັກ ເມືອງໄຊ ແຂວງອຸດົມໄຊ. ດຽວຈະພາເຂົ້າໄປເບິ່ງຢູ່ທາງໃນວ່າມີຫຍັງໃດທີ່ວ່າໜ້າສົນໃຈເນາະ. ທີ່ຈິງເຮືອນຫັດຖະກຳໄຕລືນີ້ມັນໄດ້ເປີດມາດົນແລ້ວ ແຕ່ວ່າເຮົາຍັງບໍ່ທັນໄດ້ມີໂອກາດໄດ້ເຂົ້າມາຖ່າຍເນາະ ແລ້ວກະເທື່ອນີ້ກໍເປັນຄັ້ງທຳອິດເນາະ ທີ່ວ່າຈະມາຖ່າຍຢູ່ດ້ານໃນ. ດຽວຈະເປັນແນວໃດ ດຽວພາໄປຊົມນຳກັນເລີຍ. ຕົວນີ້ກໍຈະເປັນທາງເຂົ້າດ້ານໜ້າເນາະ. ຖ້າຫາກວ່າທຸກຄົນມາ ມັນຈະມີສີ່ແຍກຢູ່ນີ້ນະ ແລ້ວກະຈະມີປ້າຍບອກວ່າຈະມີເຮືອນຫັດຖະກຳຢູ່ດ້ານນີ້ເນາະ ແລ້ວກະເຂົ້າມາເລີຍ. ດຽວເຮົາຈະພາເຂົ້າໄປຊົມຢູ່ດ້ານໃນວ່າຫັດຖະກຳໄຕລືຈະມີງານຫັດຖະກຳແນວໃດທີ່ວ່າໜ້າສົນໃຈ. ດຽວຈະພາໄປຊົມນຳກັນເລີຍ. ກໍຈະເປັນຫ້ອມເຂົ້າເນາະ ຈະເປັນຫ້ອມເຂົ້ານ້ອຍໆ ຈັ່ງນີ້ໄປ. ແມ່ນເດັກນ້ອຍ. ດ້ານນີ້ຈະເປັນນ້ຳກໍ ສາຍນ້ຳກໍ. ເຂົ້າມາແລ້ວ ຕົວນີ້ກໍຈະເປັນດ້ານໜ້າເນາະ ດ້ານໜ້າສວຍງາມ ງາມຫຼາຍ. ດຽວຈະເບິ່ງດ້ານນອກກ່ອນ ຈະມີຈຸດຖ່າຍຮູບຢູ່ຫຼາຍໆຈຸດນະ. ຕົວນີ້ກໍເປັນອີກຈຸດໜຶ່ງ ງາມເນາະ ການຈັດສັນ ການຕົບແຕ່ງພື້ນທີ່ຂະໜາດ ໜ້າຈະປະມານ 1 ໄຮ່ເນາະ. ແຕ່ວ່າແຕ່ລະຈຸດ ແຕ່ລະບ່ອນໜ້າສົນໃຈ ແລ້ວກໍງາມຫຼາຍ. ອັນນີ້ຈະເປັນຈຸດຖ່າຍຮູບຈຸດທຳອິດເນາະ. ຈະມີອູ່ໄມ້. ຕົວນີ້ຈະເປັນດ້ານລຸ່ມ ມັນຈະມີເປັນໂຕະ. ອັນນີ້ຈະເປັນແຄມນ້ຳກໍ ເປັນສາຍນ້ຳກໍ ຢູ່ແຄມນ້ຳເລີຍ. ຈະມີບ່ອນຊົມ ງາມ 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 ໂດຍລວມນະງາມ ໂດຍສະເພາະຈະມີຕົ້ນໄມ້ເນາະ ແລ້ວກະມີການຕົບແຕ່ງ ການປະດັບປະດາດ້ວຍຜ້າຝ້າຍ ງານຫັດຖະກຳຜ້າຝ້າຍຈະເປັນຫຼັກ. ມຸມນີ້ກໍງາມຫຼາຍເນາະ ນີ້ ຂຶ້ນກ້ອງ ເຂົ້າກ້ອງງາມ. ນີ້ ຕົວນີ້ຈະເປັນອີກຮູບແບບໜຶ່ງໃນການຖ່າຍຄືກັນເນາະ ຈະເປັນຄືກັບໜ້າຕ່າງຫ້ອງງຽບເນາະ. ດຽວຈັກໜ່ອຍເຮົາຈະມາຖ່າຍເປັນຮູບພາບ ເປັນພາບນິ່ງເນາະ. ຕອນນີ້ດຽວຈະເປັນວິດີໂອພາເລາະເບິ່ງກ່ອນວ່າ ຢູ່ໃນເຮືອນຫັດຖະກຳໄຕລືນີ້ມີກິດຈະກຳຕົວໃດເນາະ ທີ່ວ່າໜ້າສົນໃຈ. ງາມ ງາມ ງາມຫຼາຍ. ຈະມີຫຼາຍຫຼັງເນາະຢູ່ນີ້ ຈະມີເຮືອນເປັນຫຼາຍຫຼັງ. ຈະພາເລາະເບິ່ງຄ່າວໆກ່ອນ. ມື້ນີ້ພາລູກສາວ ພາເມຍເນາະ ພາຄອບຄົວ ພາແມ່ມາຖ່າຍຮູບຄອບຄົວ. ສະບາຍດີ. ອັນນີ້ລູກສາວ. ຈະພາເລາະຈຸດນີ້. ຕົວນີ້ຈະເປັນຫ້ອງເສື້ອຜ້າ ກຳລັງແຕ່ງຕົວ ຈະມີຊຸດໃຫ້ເຊົ່າ ບໍລິການເຊົ່າຊຸດຊົນເຜົ່າໜຶ່ງຊຸດ 35,000 ກີບ. ຕົວນີ້ກໍຈະເປັນຫຼາຍຮູບແບບໃນການຖ່າຍຕ່າງໆ ມີນາງແບບ. ແຕ່ມື້ນີ້ມື້ວັນເສົາເນາະ ມື້ວັນເສົາວັນອາທິດ ກໍຈະມີຄົນມາຖ່າຍ ກໍມີນ້ອງໆເຂົາເຂົ້າມາຖ່າຍ. ອະນຸຍາດຖ່າຍເບິ່ງດ້ານໃນເດີ. ສະບາຍດີ. ນີ້ສາມາດເບິ່ງໄດ້ ຕິດຕາມໄດ້ຢູ່ຊ່ອງຢູທູບນະ. ມັນຈະເປັນ ບໍ່ເປັນຫຍັງ. ຕອນນີ້ຈະເປັນຄືກັບວິຖີຊີວິດເນາະ ຕອນນີ້ມັນເປັນຄືກັບຜ້າຝ້າຍທີ່ວ່າຍ້ອມສີແລ້ວ ແລ້ວກໍຕາກປະໄວ້ເນາະ ເອົາລົງປະໄວ້. ມີງາມໆຫຼາຍ. ກໍວິຖີຊີວິດຄືໃນເມື່ອກ່ອນເນາະ ຈະມີຄາແຫ້ງ ເຮົາເອີ້ນວ່າຄາແຫ້ງ ແລ້ວກໍຈະມີເຕົາໄຟ ມີຄົນມານັ່ງຖ່າຍຮູບ ກ່ຽວກັບການອະນຸລັກວິຖີຊີວິດແບບພື້ນບ້ານເນາະ. ດຽວຈະພາໄປເບິ່ງຕື່ມ. ຍິນດີຕ້ອນຮັບ ຫັດຖະກຳໄຕລື້ ຜະລິດຕະພັນຈຳໜ່າຍເຄື່ອງຫັດຖະກຳທົ່ວໄປ. ຕົວນີ້ຈະເປັນຮ້ານຄ້າເນາະ ສຳລັບຈຳໜ່າຍຜະລິດຕະພັນຂອງໄຕລື້ຢູ່ດ້ານໃນ. ເຮົາຈະມີຜ້າປະເພດຜ້າຝ້າຍເນາະ ແລ້ວກະມີເຄື່ອງຫັດຖະກຳອື່ນໆ. ດຽວຈະພາເລາະເບິ່ງ. ຈະມີຫຼາຍຢ່າງ ຈະເປັນທັງຊຸດ ແລ້ວກະເປັນຂອງຝາກເນາະ. ຈະມີຂັ້ນຕອນການທໍຜ້າ ການທໍຝ້າຍເນາະ ດອກຝ້າຍ ອິ້ວຝ້າຍ ແທັບຝ້າຍ ແລ້ວທັບຝ້າຍ ລໍຝ້າຍ ຂຽນຝ້າຍ ເປຍຝ້າຍ ແລ້ວກະເສັ້ນ ຈົນມາເປັນເສັ້ນຝ້າຍ ແລ້ວກໍຝ້າຍຍ້ອມສີ ຕົວທີ່ເຮົາເຮັດເມື່ອກີ້ ທີ່ວ່າຂັ້ນຕອນການຕາກຝ້າຍເນາະ. ຕົວນີ້ກໍຈະເປັນຊຸດທີ່ວ່າຕັດທາບໄວ້ກັບຜົມເນາະ. ກໍຈະມີຜ້າຝ້າຍຫຼາຍໆແບບເນາະ ຫຼາຍໆສີ ຫຼາຍລາຍເນາະ. ສຳລັບຜູ້ໃດທີ່ວ່າໄດ້ມາທ່ຽວ ແລ້ວກໍໄດ້ມາຢ້ຽມຊົມ ກໍຢ່າລືມມາແວ່ເນາະ. ຕົວນີ້ຈະເປັນຮ້ານຫັດຖະກຳ ຈະມີລາຄາເນາະ ສາມາດຊື້ເປັນຂອງຝາກເນາະ ໃຫ້ກັບໝູ່ເພື່ອນ ແລ້ວກະເປັນຂອງຕ້ອນຂອງຝາກໃຫ້ກັບຄົນທີ່ເຮົາຮັກເນາະ. ຈະມີຫຼາຍແບບເນາະ ຢູ່ດ້ານເທິງຈະເປັນອີກຮູບແບບໜຶ່ງ ກໍຄືກະເປົາ ຈະເປັນກະເປົາສຳລັບຢູ່ໃນອອບຟິດ ແລ້ວກະຖົງຄອມເນາະ ແລ້ວກະຖົງພາຍໃສ່ເຄື່ອງໃຊ້ຂອງສອຍ ແລ້ວກະ ຄື່ອງຂອງແຕ່ງໜ້າຕ່າງໆເນາະ. ງາມ ງາມຫຼາຍ. ໂຕນີ້ອາດຈະບໍ່ໄດ້ເປັນຄັ້ງທຳອິດທີ່ວ່າຂ້ອຍໄດ້ເຄີຍເຫັນງານທໍຜ້າເນາະ ເຄື່ອງຫັດຖະກຳ ແຕ່ວ່າຢູ່ໃນແຂວງອຸດົມໄຊກໍຈະມີໂດດເດັ່ນກວ່າໝູ່ ຈະມີຢູ່ເມືອງແບງເນາະ ຈະມີງານຫັດຖະກຳທີ່ວ່າເປັນເຄື່ອງປັ້ນດິນເຜົາ ແລ້ວກໍເປັນງານຜ້າຝ້າຍແມ່ນ ຈະຄ່ອນຂ້າງຫຼາຍເນາະ. ກະເປົາຈະມີຫຼາຍໆ ຫຼາຍແບບ. ນີ້ ໂຕນີ້ງາມເນາະ ໂຕນີ້ ລາຄາກໍບໍ່ໄດ້ແພງຫຼາຍ ໂດຍ ຖ້າຫາກທຽບກັບເປັນງານສີມື ເປັນງານແຮນເມດເນາະ. ງາມ. ໂຕນີ້ຈະເປັນຂອງຝາກເນາະ ຈະເປັນກິບ ເປັນໂບເນາະ ແລ້ວກໍເປັນຝ້າຍກໍ ໂຕນີ້ຈະເປັນຕົວຮອງຈອກແກ້ວເນາະ ມີຫຼາຍແບບ ຮອງຈອກແກ້ວ. ມາແລ້ວເນາະ. ເອະ ຢ່າມາເປີດໄຟຕຶ້ງຕົວນີ້ອ້າຍ ເປີດໄຟຕຶ້ງຕົວໃດມັນມືດ. ໂດຍ ບໍ່ເປັນຫຍັງ ງາມໆ ນະ ຊັ້ນນະ ວ່າດຽວຖ່າຍເຮັດເປັນຄລິບວິດີໂອລົງຢູ່ຢູທູບໃຫ້ຄົນໄດ້ເບິ່ງໄດ້ຕິດຕາມຕື່ມ. ຖ່າຍເລີຍ. ໂອ້ ຕົວນີ້ຈະເປັນຂອງຝາກເນາະ. ໂອ້ ຄິດວ່າມັນລົງວິຊາຈັກໜ່ອຍແທ້. ໂອ້ ແມ່ນແຫຼະ ມັນລົງວິຊາ. ໂອ້ ຄັນແມ່ມັນວ່າກໍບໍ່ຮູ້. ກະເປົານີ້ງາມ. ຕົວນີ້ເປັນເຫຼົ້າໝາກພ້າວເນາະ ເຫຼົ້າໝາກພ້າວອຸດົມໄຊ ແຕ່ຍັງບໍ່ເຄີຍຊີມຈັກເທື່ອເນາະ. ອັນນີ້ເຫຼົ້າສາລີ. ອັນນີ້ເປັນຢາໝ່ອງເນາະ ເປັນຢາໝ່ອງ ເປັນຂອງຝາກຄືກັນ. ມີງາ ນ້ຳມັນງາລວມເນາະ ງາມໆ. ກໍເປັນການອະນຸລັກວັດທະນະທຳ ແລ້ວກໍເຄື່ອງຫັດຖະກຳສິລະປະໃນເມື່ອກ່ອນ ຈະມີຫຼາຍໆຢ່າງ. ຕອນນີ້ຈະເປັນໝໍ້ດິນເນາະ ໝໍ້ດິນແບບເກົ່າ ກະມີການເອົາຝ້າຍມາຖັກເປັນໝວກແບບນີ້ກະງາມຫຼາຍເນາະ. ຜູ້ໃດທີ່ວ່າສົນໃຈກໍສາມາດເຂົ້າມາເບິ່ງໄດ້ເນາະ ຢູ່ທີ່ບ້ານປ່າສັກ ເມືອງໄຊ ແຂວງອຸດົມໄຊເນາະ. ຫັດຖະກຳໄຕລື້ ເຮືອນຫັດຖະກຳໄຕລື້ ກໍສາມາດເຂົ້າມາເບິ່ງໄດ້. ໝວກກໍມີຫຼາຍໆແບບເນາະ. ຕົວນີ້ຈະເປັນຫ້ອງຜ້າຝ້າຍ. ມີເຄື່ອງວາງໃຫ້ໄດ້ໃຫ້ຊົມກັນ. ງາມຫຼາຍ ງາມຫຼາຍ. ໃນປັດຈຸບັນກໍຈະມີການໃຊ້ຜ້າຝ້າຍມາຖັກ ມາຕັດເຮັດເປັນຊຸດປະຍຸກເນາະ ແບບໃໝ່ກໍມີ ມັນກໍຈະມີຫຼາຍໆແບບ ແຕ່ວ່າອາດຈະເປັນຊຸດເຮັດວຽກເນາະ ຢູ່ຫ້ອງລາຫ້ອງການຕ່າງໆ. ຕົວນີ້ຈະເປັນລາຍຜ້າປູໂຕະ. ຜ້າທີ່ວ່າຍັງບໍ່ທັນໄດ້ຕັດເນາະ ໂຕນີ້ຄັບ ທີ່ວ່າຄົນທີ່ວ່າຕ້ອງການເອົາໄປປະຍຸກໃຊ້ ຫຼືວ່າໄປຕັດ ເຮັດເປັນເສື້ອເປັນຜ້າຕ່າງໆເນາະ. ງາມຫຼາຍ ງາມຫຼາຍ. ດຽວຈະພາໄປຊົມດ້ານນອກຕື່ມເນາະ ວ່າມີຫຍັງຕື່ມເນາະ. ແລ້ວກໍນີ້ຈະເປັນດ້ານນອກອີກນະ. ຫາຍ່າ ແມ່ຊິເຂົ້າຫ້ອງນ້ຳ. ຕົວນີ້ຈະເປັນບ່ອນທຳອິດ ແລ້ວກໍຕົວນີ້ຈະເປັນຕຳ ກຳລັງຕຳຢູ່ເນາະ. ຕົວນີ້ຕຳຈັກແມັດຕົວນີ້? ບໍ່ຮອດແມັດເດ້. ເປັນຜ້າ ເປັນຜ້າປູໂຕະ. ອໍ ອັນນີ້ມັນຕຳລາຍຜ້າປູໂຕະ. ກີ ກີ ເຮົາເຄີຍເຫັນ ເຫັນຫຼາຍບ່ອນທີ່ວ່າຈຳນວນຫຼາຍ. ຕົວນີ້ຄືຈຳນວນຫຼາຍ ມີໜຶ່ງ ສອງ ສາມ ສີ່ ຫ້າ ຫົກ ມີເຈັດ ມີເຈັດໜ່ວຍ ເຈັດເຄືອ. ຕຳ ປິດໄປວ່າຕົວ ແມ່ນ. ດຽວຈະພາໄປເບິ່ງອີກຢູ່ເທິງເຮືອນວ່າມີແມ່ນຕື່ມເນາະ. ນີ້ຈະເປັນເທິງເຮືອນ. ຢ່າງມັນແບບເກົ່າໆ ການຕົບແຕ່ງເດີມໆ ພື້ນບ້ານ ຈະມີດ້ານໃນ ຈະເປັນພາຂວັນ ແລ້ວກໍຕົວນີ້ຈະເປັນດ້ານເທິງຫຼັງຄາ ຍັງໃຊ້ແບບໄມ້ເກັດ ໄມ້ແປ້ນເກັດ ໃນການມຸງຫຼັງຄາ. ດ້ານໃນງາມ ລຽບງ່າຍ ແຕ່ວ່າສວຍງາມ ຫັດຖະກຳຕາມຮອຍແມ່ເນາະ ງານຫັດຖະກຳຕາມຮອຍແມ່. ໂອເຄ ງາມເນາະ ຈະມີທັງສາດ ຕຳສາດ ຕົວນີ້ເປັນຜືເນາະ ສາດຜື. ດຽວຈະພາໄປເບິ່ງອີກຫຼັງໜຶ່ງເນາະ ມັນຈະມີອີກຫຼັງຢູ່ດ້ານນັ້ນເນາະ ອີກຫຼັງ ດຽວຈະພາເຂົ້າໄປເບິ່ງ. ໂອເຄ ແລ້ວຈະເປັນຫຼັງໃຫຍ່ເນາະ ຫຼັງສຸດທ້າຍ ດຽວຈະພາໄປເບິ່ງ. ອັນນີ້ຈະເປັນຫຼັງໃຫຍ່ເນາະ ແຕ່ຢູ່ດ້ານໜ້າຈະຂຽນວ່າເປັນໂຮມສະເຕ. ນີ້ນ້ອງໆເຂົາເຈົ້າກຳລັງຖ່າຍຮູບຢູ່ ຖ່າຍແລ້ວບໍ່ເປັນຫຍັງ. ໂດຍ ເດີ ໄປເບິ່ງ ໄປເບິ່ງດ້ານໃນ. ໂຕນີ້ຫຼັງຄາທີ່ເຮົາມຸງກໍຍັງເປັນລາຍແປ້ນເກັດ ລາຍໄມ້ເກົ່າຢູ່ເນາະ ງາມໆ. ນີ້ລາວໃຫ້ ມີການຕຳລາຍເກົ່າ. ບໍ່ ໂທລະສັບມັນຖ່າຍໄດ້ດູນີ້ ບໍ່ ບໍ່. ນີ້ຈະເປັນຄືກັບການອະນຸລັກ ຈະມີເຄື່ອງແບບເຮັດນາແບບດັ້ງເດີມ ຈະມີຄາດໄຖ ແລ້ວກະອຸປະກອນແບບເກົ່າຢູ່. ຕົວນີ້ຈະເປັນຕົວຫວີເຂົ້າ ຫວີເຂົ້າ ຫວີເຂົ້າ ໜຶ້ງເຂົ້າແລ້ວ ແລ້ວກໍຫວີເຂົ້າ. ມານັ່ງກັນດູ ອັນນີ້ຈະເປັນອີກລາຍໜຶ່ງທີ່ວ່າເຫັນແລ້ວຖືວ່າຄ່ອນຂ້າງທີ່ຈະງາມ ແລ້ວກໍການຕຳໜ້າຈະຕຳຍາກຄືກັນ ເພາະເຫັນຢູ່ໃນໜັງເລື່ອງ ໃນລະຄອນເລື່ອງໜຶ່ງກ່ຽວກັບງານອະນຸລັກຫັດຖະກຳເຄື່ອງຕຳ ງານຜ້າຝ້າຍ ຜ້າໄໝ ກໍຄືເຄີຍເຫັນລາຍຕົວນີ້. ເປັນໂຮມສະເຕ ເປັນຫ້ອງນອນເລີຍນະ ມີມຸ້ງ ມີມຸ້ງ ມີຜ້າກັ້ງ. ງາມຫຼາຍ ງາມຫຼາຍ. ໂອເຄ ສຳລັບມື້ນີ້ໂດຍລວມກໍຊິປະມານນີ້ເນາະ ທີ່ວ່າພາທຸກຄົນເລາະເບິ່ງແຕ່ລະຈຸດໃນການຖ່າຍຮູບ ແລ້ວກະຂັ້ນຕອນການຕຳຝ້າຍເນາະ ກໍຈະມີຮູບເນາະ ມີການຂຽນຝ້າຍ ແລ້ວກະມີເຄື່ອງຫັດຖະກຳວາງສະແດງ ເຄື່ອງຝາກຕ່າງໆເນາະ ໃຫ້ທຸກຄົນໄດ້ເຂົ້າມາ ແລ້ວກະມາທ່ຽວຊົມ ວ່າຈະມີຫຼາຍໆຈຸດໃຫ້ທຸກຄົນສາມາດໄດ້ເລາະຖ່າຍຮູບເນາະ. ກະໂດຍລວມແລ້ວງາມ ຂໍເຊີນຊວນທຸກຄົນເດີ ຜູ້ໃດທີ່ວ່າມີໂອກາດ ມີເວລາວ່າງໆ ກະຢ່າລືມມາແວ່ ມາທ່ຽວມາຊົມນຳກັນເນາະ. ສຳລັບຄລິບນີ້ຂໍປິດຄລິບລົງພຽງເທົ່ານີ້. ຂອບໃຈສຳລັບການຕິດຕາມຮັບຊົມເດີ. ບາຍບາຍ ຂອບໃຈ.